ທຸກຄົນເອີຍ ເບິ່ງນີ້ ນ້ອຍໆສອງໂຕນີ້ດຶງຍາກອີ່ຫຼີທຸກຄົນ ມັນບໍ່ທັນສົນເຂົ້າເນາະ ທຸກຄົນ. ນ້ຳໝອກຍາມມື້ເຊົ້າ ບໍ່ແມ່ນມັນຊິເບີດຝົນບໍ່ທຸກຄົນ ຫຼືມັນວ່າອີ່ຫຍັງເນາະ ເຕັມເບິດກາງນາເນາະ. ສະບາຍດີທຸກຄົນ ສະບາຍດີຍາມເຊົ້າເນາະ. ມື້ນີ້ສາວດາຕື່ນເຊົ້າມາທຸກຄົນ ນ້ຳໝອກລົງເຕັມເບິດທົ່ງໄຮ່ທົ່ງນາເນາະ. ພຸ້ນ ປາດ ທຸກຄົນ ຈັກຊິວ່າຊິເບີດຝົນ ຫຼືວ່າຊິເປັນຫຍັງເນາະທຸກຄົນ ຫຼືວ່າຊິແມ່ນຢາງຝົນບໍ່ ຫຼືອີ່ຫຍັງເນາະ. ປາດ ທຸກຄົນ ນ້ຳໝອກ ຕື່ນເຊົ້າເນາະ ນ້ຳໝອກເນາະທຸກຄົນ ນ້ຳໝອກຍາມມື້ເຊົ້າ. ບໍ່ແມ່ນມັນຊິເບີດຝົນບໍ່ທຸກຄົນ ຫຼືມັນວ່າອີ່ຫຍັງເນາະ ເຕັມເບິດກາງນາເນາະ ເຊົ້າມື້ນີ້ທຸກຄົນ ນ້ຳໝອກ. ສາວດາຕື່ນເຊົ້າມາ ຄິດວ່າຝົນຕົກບໍ່ ທີ່ຈິງເປັນນ້ຳໝອກເນາະທຸກຄົນ. ພຸ້ນ ປາດ ພຸ້ນ ພຸ້ນ ນົກເຈົ້າມັນບິນເຂົ້າໄປທາງຜີປາສາດເນາະທຸກຄົນ. ພຸ້ນ ຜູ້ເຫັນບໍ່ ໄປແລ້ວທຸກຄົນ ໄປກາງນ້ຳໝອກເລີຍ ທຸກຄົນ ນ້ຳໝອກເນາະ. ສາວດາຕື່ນເຊົ້າ ກຳລັງວ່າຊິເອົາງົວອອກເນາະທຸກຄົນ ສາວດາຊິຜູກງົວໄປລ້ຽງງົວເນາະ. ນ້ຳໝອກເຕັມເລີຍ ຈັກວ່າຝົນຊິມາອີກກໍບໍ່ຮູ້ເນາະທຸກຄົນ. ໂອ້ ວ່າສາວດາ ໂອ້ ບໍ່ແມ່ນຜູກຄໍຕາຍແລ້ວບໍ່ໂຕນີ້ທຸກຄົນ ຮະ ໂອ້ ເນາະ ໂອ້ ທຸກຄົນເອີຍ ເບິ່ງນີ້ ນ້ອຍໆສອງໂຕນີ້ດຶງຍາກອີ່ຫຼີທຸກຄົນ ມັນບໍ່ທັນສົນເຂົ້າເນາະນີ້ ຫາກັດແຕ່ເຂົ້າ ເບິ່ງ ໂອ້ ນ້ຳໝອກກໍລົງຄັກລົງແນ່ເນາະທຸກຄົນເນາະ. ພຸ້ນ ນ້ຳໝອກຢູ່ກາງນາສາວດາພຸ້ນ ປ້າ ເຊົ້າມື້ນີ້ສາວດາບໍ່ເຄີຍເຫັນເນາະ ພຸ້ນ ປ້າ ທຸກຄົນ ປານນີ້ນ້ຳໝອກຍັງບໍ່ຊາເລີຍເນາະທຸກຄົນ. ສາວດາກໍເອົາງົວອອກແຕ່ຄອກແລ້ວ ຊິເອົາມັນໄປຜູກໄວ້. ອ້າວ ໂອ້ ຮະ ບັນຍາກາດໝອກລົງທຸກຄົນ ມືດເບິດທີບ ສ່ຳກັນກັບຝົນຕົກເນາະ ໝອກກະດາກກະດໍ ເຂົ້າແຖວນີ້ກໍພໍກ່ຽວເບິດແລ້ວໄດ໋ທຸກຄົນເນາະ ແຕ່ວ່າມັນບໍ່ທັນແດດທຸກຄົນ ມື້ນີ້ກໍໝອກລົງເນາະ ມັນບໍ່ແດດ ຮະ ໂອ້ ຈັກໜ້ອຍກໍຊິໄດ້ກ່ຽວເຂົ້າແລ້ວແຫຼະທຸກຄົນເອີຍ ເນາະ. ສຸກເບິດທຸກຄົນ ແຕ່ວ່າຝົນເຮັດເນາະ ຝົນລິນຕະຫຼອດນີ້ ນີ້ ຄັນແດດມື້ນີ້ກໍ ມື້ອື່ນມື້ຮືກໍຄືຊິໄດ້ກ່ຽວທຸກຄົນ. ສາວດາຜູກມັນໄວ້ກາງທົ່ງນີ້ເນາະ ໃຫ້ມັນເລັມຫຍ້າກິນແຖວນີ້ທຸກຄົນ ນີ້. ສາວດາກໍຊິໄດ້ຂຶ້ນເມືອຖຽງກິນເຂົ້າເຊົ້າເຂົ້າຫຍັງເນາະທຸກຄົນ ຜູກມັນໄວ້ນີ້ແຫຼະ. ນ້ຳໝອກກໍລົງແຮງທຸກຄົນນີ້ ກິນເຂົ້າເຊົ້າທຸກຄົນ. ໂອ້ ອາຫານກໍຕົ້ມປາ ໂອ້ ແກງນ້ຳ ໂອ້ ພໍ່ອູແມ່ອູເພິ່ນມາເນາະ ມາຢາມ ມາຢາມເພິ່ນ ເຂົ້າເຊົ້ານຳກັນເດີພີ່ນ້ອງ ຕົ້ມປາ ໂອ້ ແມ່ໃຫຍ່ ແມ່ໃຫຍ່ມາຢາມ ມາເດີພີ່ນ້ອງ ກິນເຂົ້າ ມາເດີພີ່ນ້ອງເອີຍ ກິນເຂົ້າເດີ ກິນປູກິນປານຳລູກນຳຫຼານເດີ ມາເດີ ມາເດີ ມາຢາມຫຼານ ມາຢາມລູກຢາມຫຼານ ກິນເຂົ້ານຳເຂົາເດີ ມາເດີ. ເຂົ້າເດີພີ່ນ້ອງ ເຂົ້າເດີ ມາຢາມຫຼານ ມາຢາມເຮືອນຫຼັງ ໄປ ວ່າມັນເປັນຈັ່ງຊີ້ ວ່າມັນເປັນຊີ້ ມາຢາມລູກຢາມຫຼານ. ປາກໍຫຼາຍເນາະ ແມ່ ແມ່ໃຫຍ່ມາ ປາລົງຕອນເຕັມເລີຍ. ເພິ່ນຈະໃຫ້ກິນ ປາກໍລົງຕອນຫຼາຍ ມາຊອຍຢູ່ສະຫວັນກໍເຫັນແລ້ວ ນີ້ບໍ່ ເພິ່ນວ່າບໍ່ໄດ້ກິນປາສອງມື້ສາມມື້ ຜູ້ໃຫຍ່ກັບແມ່ໃຫຍ່ມາຄືນນີ້ກໍປາລົງຕອນ ໄດ້ກິນຫຼາຍບາດນີ້. ໂອ້ໂຫ ເຫຼືອກິນເຫຼືອໃຊ້ ຈັກຊິໄດ້ເອົາເມືອກິນອີກ. ແດດມາແດດ ຍັງໄດ້ກິນປາວະນີ້. ສຸດທ້າຍຈະໄປກິນເຂົ້າບໍ່? ຢູ່ທີ່ບ້ານນຳລູກນຳຫຼານນີ້ກ່ອນ. ເບິ່ງລູກສາວເຂົາຢູ່ດີມີແຮງ ກິນເຂົ້າກິນນ້ຳ. ເອົາ ເສື້ອຜ້າກໍປ້າລົງເຄິ່ງ ເຄິ່ງເນາະ ມື້ເຮົາບໍ່ໄດ້ປ້າເຮົາເຮັດເນາະ. ບໍ່ໄດ້ ເຮົາຊິກິນແນວນີ້ແຫຼະ. ຄົນ ຕອນນີ້ສາວດາກິນເຂົ້າແລ້ວແຫຼະເນາະ. ສາວດາຊິມາເຮັດຄອກຂັງເປັດນ້ອຍກ່ອນເນາະທຸກຄົນ ມັນບໍ່ໃໝ່. ສາວດາບໍ່ໃຫ້ແມ່ມັນລ້ຽງເນາະ ສາວດາຊິແຍກອອກເກືອຫົວອາຫານ ມັນຈັ່ງໃຫຍ່ໄວເນາະ. ໂອ້ ຝົນກໍຊິຕົກຢູ່ບໍ່ມື້ນີ້ ພໍ່ກໍຢາກໃຫ້ກ່ຽວເຂົ້າກໍພໍປານນັ້ນເນາະທຸກຄົນ. ນີ້ມັນບໍ່ໃໝ່ໄດ້ 4 ວັນ 5 ວັນເດ້ທຸກຄົນນີ້. ສາວດາກໍຊິເຮັດຄອກຂັງມັນຕ່າງຫາກເນາະ ໃຫ້ມັນກິນຫົວອາຫານໃຫ້ມັນໃຫຍ່ໄວແຕ່ເນາະ ຢາກກິນເຂົ້າ. ໂອ້ ປາດເອົາແຍງກ່ອນທຸກຄົນນີ້ ໂຕນີ້ມັນບໍ່ເພາະ ມັນຂາດເນາະ ສາວດາຊິປາດເອົາໃໝ່. ຂັງໄວ້ທຸກຄົນເອີຍ ຄັນບໍ່ຂັງກໍແມ່ມັນພາໄປ ມັນບໍ່ໄດ້ກິນຫົວອາຫານ ມັນບໍ່ໃຫຍ່ໄວເນາະ ຂັງມັນໄວ້. ໄປລະ ໄປລະ ຢູ່ເສີຍໆ ຫຶ ເບິ່ງ ໂອ້ ອຸປະກອນເຮົາທຸກຄົນ ໄມ້ສຽບເລີຍເນາະ. ຮຽບຮ້ອຍ ຄອກເປັດນ້ອຍນະທຸກຄົນ ຮ້ອງໜວກຫູກະທຶກເລີຍບາດນີ້ ເກົ້າໂຕ ຊ່ຳຊິຮ້ອງ ກວ້າງເຕີບແລ້ວພວກ ເອົ້າ ຊິໃຫ້ກິນຫົວອາຫານມັນຈັ່ງໃຫຍ່ໄວເນາະ. ແຕ່ຊຸມໝູ່ເພິ່ນນີ້ກໍໃຫຍ່ພໍແຮງແລ້ວເນາະທຸກຄົນ. ໂອ້ ໂອ້ ນີ້ຊຸມນີ້ເກີດກ່ອນເນາະ ເວລາລ້ຽງໃຫຍ່ລະຊຸມ. ບັນຍາກາດຮອບໜ້າກັນລະເນາະ.